ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສົງຄາມເຕັກໂນໂລຊີລະຫວ່າງສະຫະລັດອາເມລິກາກັບຈີນນັ້ນ ໂອ້ ກ້າວຂຶ້ນໄປອີກຂັ້ນໜຶ່ງແລ້ວທ່ານຜູ້ຊົມ. ເວົ້າໄດ້ວ່າອຸນຫະພູມຂອງສົງຄາມເຕັກໂນໂລຊີລະຫວ່າງສະຫະລັດອາເມລິກາກັບຈີນນັ້ນ ບໍ່ມີມື້ທີ່ຈະແຜ່ວ ແລະກໍບໍ່ມີມື້ວ່າຈະຫາທາງອອກຮ່ວມກັນໄດ້ທ່ານຜູ້ຊົມ. ເຊິ່ງສົງຄາມເຕັກໂນໂລຊີລະຫວ່າງສະຫະລັດອາເມລິກາກັບຈີນນັ້ນ ມັນກໍເກີດມາຈາກການທີ່ສະຫະລັດອາເມລິການັ້ນ ມີຄວາມຫວາດລະແວງ ແລະກໍມີຄວາມຢ້ານກົວຕໍ່ການພັດທະນາເຕັກໂນໂລຊີຂອງປະເທດຈີນຫຼາຍຂຶ້ນນັ້ນເອງທ່ານຜູ້ຊົມ. ເພາະສະນັ້ນ ສະຫະລັດອາເມລິກາຈຶ່ງພະຍາຍາມເຕະຕັດຂາການພັດທະນາເຕັກໂນໂລຊີຂອງປະເທດຈີນນີ້ ເກືອບວ່າໃນທຸກມິຕິນັ້ນແຫຼະທ່ານຜູ້ຊົມ. ແລະກໍສົງຄາມເຕັກໂນໂລຊີລະຫວ່າງສະຫະລັດອາເມລິກາກັບຈີນນັ້ນ ມັນກໍລະເບີດຂຶ້ນມາຫຼາຍປີແລ້ວໄດ໋ທ່ານຜູ້ຊົມ, ໂດຍເລີ່ມຕັ້ງແຕ່ການຈັບກຸມຄຸມຂັງ ເວົ້າໄດ້ວ່າການລັກພາຕົວກໍວ່າໄດ້ເນາະ ລູກສາວຂອງບໍລິສັດຫົວເຫວີຍ ແລະກໍຫຼັງຈາກນັ້ນກໍມີການຄວ່ຳບາດ ຄວ່ຳໝໍ້ ຄວ່ຳໄຫ ບໍ່ໃຫ້ປະເທດຈີນນີ້ສົ່ງຂາຍອຸປະກອນອີເລັກໂທຣນິກ ຫຼືວ່າອຸປະກອນໄອທີ ໄປຍັງສະຫະລັດອາເມລິກາ ໂດຍສະເພາະແມ່ນຂອງບໍລິສັດຫົວເຫວີຍ ເຊັ່ນວ່າ ອີ່ຫຍັງກໍ ZTE ເນາະ ເຊິ່ງເປັນອຸປະກອນເຄືອຂ່າຍໂທລະຄົມມະນາຄົມ 5G ຂອງຈີນນັ້ນ ບໍ່ໃຫ້ຂາຍເຂົ້າໄປໃນປະເທດສະຫະລັດອາເມລິກາ. ອັນສອງມາ ສະຫະລັດອາເມລິການັ້ນກໍໄດ້ສັ່ງຫ້າມ ຫຼືວ່າແບນ ບໍ່ໃຫ້ປະເທດຈີນນັ້ນຂາຍບັນດາອຸປະກອນອີເລັກໂທຣນິກ ແລະກໍອຸປະກອນໄຟຟ້າຊະນິດອື່ນໆຂອງປະເທດຈີນ ນັບຕັ້ງແຕ່ໝໍ້ຫຸງເຂົ້າພີ້ນະທ່ານຜູ້ຊົມ ຈົນໄປຮອດຕູ້ເຢັນ ແລະກໍເຄຣນຍົກເຄື່ອງຢູ່ໃນທ່າເຮືອນັ້ນ ສະຫະລັດອາເມລິກາກໍບໍ່ໃຫ້ຈີນນັ້ນສົ່ງເຂົ້າໄປຂາຍໃນສະຫະລັດອາເມລິກາ. ລົດ EV ຂອງປະເທດຈີນ ໂດຍສະເພາະແມ່ນ BYD ນີ້ ກໍບໍ່ໃຫ້ສົ່ງເຂົ້າໄປຂາຍຢູ່ໃນປະເທດສະຫະລັດອາເມລິກາ. ນອກຈາກນັ້ນແລ້ວ ສະຫະລັດອາເມລິກາເອງນີ້ ກໍຍັງໄດ້ສັ່ງແບນບໍ່ໃຫ້ບໍລິສັດເຕັກໂນໂລຊີຂອງສະຫະລັດອາເມລິກາເອງນັ້ນ ສົ່ງຊິບຂັ້ນສູງ ໂດຍສະເພາະແມ່ນຈາກບໍລິສັດ NVIDIA ນີ້ນະ ສົ່ງຂາຍໃຫ້ຍັງປະເທດຈີນ ເພາະວ່າຢ້ານຈີນນັ້ນເຂົ້າໄປ ເຂົາເອີ້ນວ່າເຂົ້າເຖິງຂໍ້ມູນເຕັກໂນໂລຊີຂັ້ນສູງຂອງປະເທດສະຫະລັດອາເມລິກາ. ເພາະສະນັ້ນ ສະຫະລັດອາເມລິກາຈຶ່ງພະຍາຍາມສັ່ງຫ້າມບໍລິສັດເຕັກໂນໂລຊີຂອງຕົນເອງ ໂດຍສະເພາະແມ່ນ Microsoft ກໍດີ Apple ກໍດີ NVIDIA ກໍດີເນາະ ແມ້ກະທັ່ງວ່າ ອີ່ຫຍັງກໍເອີ້ນ Starlink ຂອງ Elon Musk ນີ້ ກໍສັ່ງຫ້າມບໍ່ໃຫ້ສົ່ງເຂົ້າໄປຂາຍໃນປະເທດຈີນ ເພາະວ່າຢ້ານຈີນນັ້ນເຂົ້າໄປເຖິງເຕັກໂນໂລຊີຂັ້ນສູງຂອງປະເທດສະຫະລັດອາເມລິການັ້ນເອງທ່ານຜູ້ຊົມ. ນອກຈາກນັ້ນ ສະຫະລັດອາເມລິກາເອງກໍຍັງສັ່ງຫ້າມບັນດາປະເທດພັນທະມິດຂອງຕົນເອງນັ້ນ ບໍ່ໃຫ້ສົ່ງ ເຂົາເອີ້ນວ່າເຄື່ອງຜະລິດຊິບຊັ້ນສູງ ຫຼືວ່າຂັ້ນສູງໃນລະດັບ 5 ນາໂນລົງໄປນີ້ນະ ບໍ່ໃຫ້ບັນດາປະເທດພັນທະມິດຂອງຕົນເອງນັ້ນ ສົ່ງຂາຍໄປຍັງປະເທດຈີນ ໂດຍສະເພາະແມ່ນບໍລິສັດທີ່ມາຈາກປະເທດເນເທີແລນ ເພາະວ່າເຄື່ອງຜະລິດຊິບໃນລະດັບ 5 ນາໂນ 3 ນາໂນນີ້ ແມ່ນປະເທດເນເທີແລນເປັນຜູ້ໄດ້ລິຂະສິດ ຫຼືວ່າເປັນຜູ້ຄົ້ນຄິດປະດິດແຕ່ງນັ້ນແຫຼະທ່ານຜູ້ຊົມ. ເພາະສະນັ້ນ ອາເມລິກາເອງກໍຫ້າມບໍ່ໃຫ້ບັນດາປະເທດເຫຼົ່ານີ້ຂາຍເຄື່ອງຜະລິດຊິບນີ້ໃຫ້ກັບປະເທດຈີນ. ນອກຈາກນັ້ນແລ້ວ ກໍຍັງຫ້າມບໍ່ໃຫ້ຍີ່ປຸ່ນ ເກົາຫຼີໃຕ້ ແລະກໍໄຕ້ຫວັນນັ້ນ ຂາຍຊິບໃນລະດັບ 3 ນາໂນ ຫຼືວ່າຊິບທີ່ມີຄວາມລະອຽດສູງນີ້ໃຫ້ກັບປະເທດຈີນເຊັ່ນດຽວກັນທ່ານຜູ້ຊົມ. ພ້ອມກັນນັ້ນ ສະຫະລັດອາເມລິກາເອງກໍພະຍາຍາມ ເຂົາເອີ້ນວ່າເຕະຕັດຂາປະເທດຈີນໃນຂັ້ນຕອນຖັດໄປອີກແລ້ວທ່ານຜູ້ຊົມ. ເຊິ່ງລ່າສຸດນັ້ນກໍໄດ້ມີການຄວ່ຳບາດ ຄວ່ຳໝໍ້ ຄວ່ຳໄຫບໍລິສັດຜະລິດເຕັກໂນໂລຊີຂອງປະເທດຈີນນີ້ໜັກໜ່ວງຂຶ້ນໄປກວ່າເກົ່າ ຄືບໍ່ໃຫ້ບໍລິສັດຕ່າງໆຂອງສະຫະລັດອາເມລິການັ້ນ ທຳມາຄ້າຂາຍກັບບໍລິສັດຜະລິດຊິບຂອງຈີນເຫຼົ່ານີ້ ແລະ ນອກຈາກນັ້ນກໍຍັງຫ້າມບໍ່ໃຫ້ຈີນນັ້ນສົ່ງຫຸ່ນຍົນ ຫຼືວ່າໂຣບອດນັ້ນເຂົ້າໄປຂາຍຍັງປະເທດສະຫະລັດອາເມລິກາ ລວມໄປເຖິງເຄື່ອງອຸປະກອນອີ່ຫຍັງຕ່າງໆນະ ທີ່ກ່ຽວຂ້ອງກັບພວກເຊມິຄອນດັກເຕີກໍດີເນາະ ພວກເຣົາເຕີກໍດີເນາະ ເຊິ່ງເປັນຫົວຈ່າຍອຸປະກອນອີ່ຫຍັງຕ່າງໆນະ ໄປຍັງຫ້ອງນັ້ນຫ້ອງນີ້ນະ ຂອງປະເທດຈີນນັ້ນ ໄປຂາຍຍັງສະຫະລັດອາເມລິກາ ອາເມລິກາສັ່ງຫ້າມ. ສ່ວນວ່າເຫດຜົນ ຫຼືວ່າຂໍ້ອ້າງທີ່ສະຫະລັດອາເມລິກາມັກໃຊ້ມາໂດຍຕະຫຼອດ ທີ່ບໍ່ໃຫ້ປະເທດຈີນສົ່ງອຸປະກອນອີເລັກໂທຣນິກຕ່າງໆ ແລະກໍອຸປະກອນໄຟຟ້າຂາຍເຂົ້າໄປຍັງປະເທດສະຫະລັດອາເມລິການັ້ນ ກໍເໝືອນເດີມທ່ານຜູ້ຊົມ, ອາເມລິກາອ້າງເຫດຜົນຄວາມໝັ້ນຄົງ ຫຼືວ່າຄວາມປອດໄພທາງດ້ານຄວາມໝັ້ນຄົງນັ້ນເອງທ່ານຜູ້ຊົມ. ເພາະອາເມລິກາອ້າງວ່າອຸປະກອນເຫຼົ່ານີ້ນັ້ນ ຈີນໄດ້ຝັງມາແວ ຫຼືວ່າຝັງໄວຣັສ ເຄື່ອງດັກຟັງອີ່ຫຍັງຕ່າງໆນີ້ນະ ໄວ້ຢູ່ໃນບັນດາອຸປະກອນເຫຼົ່ານີ້ ແລະ ອາເມລິກາກໍມີຄວາມຫວາດລະແວງວ່າ ຈີນນັ້ນຈະດັກຟັງຄວາມລັບຂອງສະຫະລັດອາເມລິກາ, ໂດຍສະເພາະແມ່ນພວກທີ່ສາມາດເຄື່ອນຍ້າຍໄປຈຸດນັ້ນຈຸດນີ້ໄດ້ ເຊັ່ນວ່າ ລົດ EV ກໍດີເນາະ ແລະກໍໂຣບອດກໍດີ ເຄື່ອງໃຊ້ໄຟຟ້າທີ່ມັນເຄື່ອນຍ້າຍໄດ້ ອີ່ຫຍັງຕ່າງໆນີ້ນະ. ສະຫະລັດອາເມລິກາກໍໃຊ້ຂໍ້ອ້າງເຫຼົ່ານີ້ແຫຼະ ຂໍ້ອ້າງເດີມໆ ທ່ານຜູ້ຊົມ, ອາເມລິກາໃຊ້ເປັນຂໍ້ອ້າງເພື່ອໂຈມຕີ ຫຼືວ່າເຕະຕັດຂາການພັດທະນາເຕັກໂນໂລຊີຂອງປະເທດຈີນ. ແຕ່ວ່າມີຫຼາຍໆສຳນັກຂ່າວ, ມີຫຼາຍໆນິຕະຍະສານຊັ້ນນຳຂອງໂລກນະ, ໂດຍສະເພາະແມ່ນນັກສະແດງຄວາມຄິດຄວາມເຫັນອິດສະຫຼະກໍດີ, ນັກວິທະຍາສາດຕ່າງໆກໍດີ ໄດ້ອອກມາສະແດງຈຸດຢືນເປັນສຽງດຽວກັນວ່າ ໂອ້ ຈີນນັ້ນຈະກ້າວຂຶ້ນມາເປັນຜູ້ນຳທາງດ້ານເຕັກໂນໂລຊີນີ້ ພາຍໃນໄລຍະເວລາປີ 2035 ນີ້ໄດ໋ທ່ານຜູ້ຊົມ, ຈະກ້າວຂຶ້ນມາເປັນຜູ້ນຳແທນສະຫະລັດອາເມລິກາທາງດ້ານເຕັກໂນໂລຊີນັ້ນ. ພວກເຂົາເຫຼົ່ານີ້ນັ້ນ ໜ້າຈະເດີນທາງເຂົ້າໄປຢ້ຽມຢາມປະເທດຈີນ ແລະກໍໜ້າຈະເຫັນຫຼາຍສິ່ງຫຼາຍຢ່າງກ່ຽວກັບການພັດທະນາເຕັກໂນໂລຊີຂອງປະເທດຈີນວ່າ ໂອ້ ແທ້ຈິງແລ້ວເຕັກໂນໂລຊີຂອງຈີນນັ້ນ ມັນພັດທະນາໄປໄກກວ່າທີ່ສະຫະລັດອາເມລິການັ້ນຈິນຕະນາການໄວ້ຫຼາຍຂັ້ນຫຼາຍຂຸມແລ້ວທ່ານຜູ້ຊົມ, ໂດຍສະເພາະແມ່ນການພັດທະນາເຕັກໂນໂລຊີ ແລະກໍການໝູນໃຊ້ເຕັກໂນໂລຊີມາຮັບໃຊ້ຊີວິດການເປັນຢູ່ ແລະກໍຮັບໃຊ້ຊີວິດປະຈຳວັນຂອງປະຊາຊົນຈີນນັ້ນ ແມ່ນພັດທະນາແບບກ້າວກະໂດດໄປແລ້ວທ່ານຜູ້ຊົມ. ເພາະສະນັ້ນ ມາຮອດເວລານີ້ ສະຫະລັດອາເມລິການັ້ນຈຶ່ງພະຍາຍາມເຕະຕັດຂາຈີນ ແລະກໍເຮັດສົງຄາມເຕັກໂນໂລຊີກັບຈີນທຸກຊ່ອງທາງທ່ານຜູ້ຊົມ. ແຕ່ວ່າມາຮອດເວລານີ້ ຈີນນັ້ນຍັງບໍ່ໄດ້ສວນໝັດກັບໄປຍັງສະຫະລັດອາເມລິການັ້ນແບບເຕັມຄວັນເດ້ທ່ານຜູ້ຊົມ, ໂດຍສະເພາະແມ່ນການສັ່ງຫ້າມການຂາຍແຮ່ທາດຫາຍາກໃຫ້ກັບສະຫະລັດອາເມລິການັ້ນ ຈີນຍັງບໍ່ທັນໄດ້ບັງຄັບ ຫຼືວ່າສັ່ງຫ້າມແບບ 100%. ຖ້າຫາກວ່າຈີນສວນກັບແບບ 100% ເມື່ອໃດ, ເມື່ອນັ້ນສະຫະລັດອາເມລິກາເຈັບໂຕຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.